ຕອນນີ້ນາຍພານເພິ່ນກໍກຳລັງລັບລູກໜ້າຢູ່ເນາະ ວ່າໃຫ້ມັນແຫຼມຄັກໆ ເພິ່ນຊິສຽບປາເນາະ ແບບງ່າຍໆເລີຍພີ່ນ້ອງເອີຍ. ນີ້ ມາສອງຄົນຄືເກົ່າເນາະ. ຄັກແລ້ວບໍ່? ໄປ ຄັກແລ້ວ ໄປ ບາດນີ້. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ. ມື້ນີ້ກະຢູ່ກັບບ່າວພອນຊົນນະບົດຄືເກົ່າ. ມື້ນີ້ບ່າວພອນກະໄດ້ມາກັບບ່າວສອນ ມາດຳປານ້ຳເຊຄືເກົ່າເນາະ. ບັນຍາກາດຮ້ອນຂະໜາດເລີຍ. ຂະໜາດສ່ຳນີ້ກໍຍັງຮ້ອນເນາະ ເລີຍພາກັນລົງນ້ຳເຊ ລົງດຳປາເນາະ. ເອົາ ຕອນນີ້ກໍກຳລັງເດີນທາງໄປສູ່ນ້ຳເຊເນາະ. ມື້ນີ້ກໍພາກັນລົງແກ້ງທະມົງເນາະພີ່ນ້ອງເອີຍ ເພາະວ່າທາງແກ້ງແມ່ແຫ້ງແມ່ນ ນ້ຳກໍມັນແຫ້ງແລ້ວເນາະ. ແດດຕະຫຼອດຊ່ວງນີ້ ນ້ຳບໍ່ຫຼາຍແລ້ວ ປາກໍບໍ່ໄດ້ອອກ ກໍເລີຍພາກັນລົງແກ້ງທະມົງຕໍ່ເນາະ. ລົດກໍບໍ່ມີຕາຊ້ຳພີ່ນ້ອງ. ໂອ້ໂຫ ຂີ້ຝຸ່ນແຮງອີ່ຫຼີ. ເອົາ ຕອນນີ້ກໍມາຮອດແລ້ວພີ່ນ້ອງເອີຍ. ຕອນນີ້ເຮົາກໍຈອດລົດປະໄວ້ຢູ່ນີ້ເນາະ ແລ້ວກໍມີລົດເຂົາມາດຳປາແລ້ວເນາະ ເຂົາໄປກ່ອນແລ້ວ ເພາະວ່າເສັ້ນທາງມັນຂີ່ລົດໄປບໍ່ໄດ້ເນາະ ກໍເລີຍຍ່າງເລາະແຄມເຊນີ້ຂຶ້ນເທິງໜ້ອຍໜຶ່ງ ຈັ່ງຊິຮອດແກ້ງເນາະ. ມື້ນີ້ບ່າວພອນກໍມີອາວຸດ ບໍ່ຮູ້ວ່າຊິໝານຫຼືບໍ່. ເອົາ ຕອນນີ້ມາຮອດເຊແລ້ວ ຮອດແລ້ວພີ່ນ້ອງເອີຍ. ກະເບິ່ງຄົນຫຼາຍ ໂອ້ໂຫ ມີແຕ່ຜູ້ຊາຍຄົນເລີຍ. ກະມີແຕ່ຮັບຊົມຕອນຂຶ້ນພຸ້ນແຫຼະ ເພາະວ່າມັນຖ່າຍບໍ່ໄດ້ເນາະ ຕອນການປາ. ເຈີກັນຕອນໄດ້ປາຢ່າງດຽວເນາະ. ອ້າວ ຂຶ້ນມາແລ້ວພີ່ນ້ອງເອີຍ. ເບິ່ງນີ້ ຈີ່ລຽບຮ້ອຍແລ້ວນີ້ເນາະ. ບໍ່ໄດ້ຫຼາຍຊ້ຳມື້ນີ້ ຈີ່ຜູ້ລະໂຕຊື່ໆ. ລົງແຕ່ປະມານ 7 ໂມງນີ້ ຈົນຮອດ 9 ໂມງຂຶ້ນມາເນາະ ກໍເລີ່ມຮູ້ສຶກໜາວແດ່ແລ້ວ ຈຶ່ງຂຶ້ນມາ. ນີ້ກັບບ່າວສອນຄືເກົ່າ ສອງຄົນ. ປາກໍບໍ່ໄດ້ຫຼາຍຊ້ຳພີ່ນ້ອງເອີຍ. ພຸ້ນ ຢູ່ໃນແຍງພຸ້ນ ຈັກໜ່ອຍຊິຖ່າຍໃຫ້ເບິ່ງເນາະ. ດຽວນີ້ຜິງໄຟກ່ອນເນາະ ຮູ້ສຶກໜາວແລ້ວ ເພາະວ່າມັນເດິກແລ້ວ ມັນເລີ່ມເດິກແລ້ວ ກໍເລີຍໜາວແດ່. ຖ້າວ່າຂຶ້ນຈາກນ້ຳເຊນີ້ກະ ເມືອຮອດເຮືອນແລ້ວ ໜ້າຈະຮ້ອນອີກແຫຼະ ເພາະວ່າບັນຍາກາດມັນຮ້ອນເນາະ ຢູ່ບ້ານເນາະ. ຢູ່ນ້ຳເຊນີ້ມັນກະໜາວແດ່ໜ້ອຍໜຶ່ງ ດຳປາ ດຳນ້ຳກໍເລີຍຮູ້ສຶກໜາວໆແດ່ ກໍເລີຍຂຶ້ນມາຜິງໄຟເນາະ. ໄດ້ປາກໍບໍ່ຫຼາຍຊ້ຳ ຜິງໄຟໜ້ອຍໜຶ່ງກໍຊິພາກັນກັບເນາະ ເພາະວ່າບໍ່ໄຫວແລ້ວ ມັນເດິກແລ້ວ. ໂອ້ ແຊບອີ່ຫຼີພີ່ນ້ອງເອີຍ. ນີ້ ເສຍດາຍບໍ່ໄດ້ເອົາເຂົ້າລົງມານຳເນາະ. ກໍຄິດວ່າຊິລົງມາດຳປາໜ້ອຍໜຶ່ງ ແລ້ວກະຊິພາກັນກິນເຂົ້າຢູ່ເຮືອນເນາະ. ບໍ່ຄິດວ່າຊິດຳດົນຈົນຮອດ 9 ໂມງ ແລ້ວກໍຮູ້ສຶກຫິວເຂົ້າ ແລ້ວກໍນີ້ພາກັນຈີ່ນີ້ຜູ້ລະໂຕ ກິນພໍໃຫ້ອຸ່ນທ້ອງເນາະ. ປາຈາດ ປາຂາວມັນບໍ່ໄດ້ ບໍ່ເຫັນເລີຍເນາະ. ຫາດຳແຖວຫີນອີກ ແລ້ວກະເຈີປາກົດ ເຈີປາເຄິງນ້ອຍໂຕໜຶ່ງ ກະຊິໄດ້ປັນກັນໂຕນັ້ນແຫຼະ. ແຊບເວີຍ. ຖ້າວ່າກິນຢູ່ເຮືອນນີ້ບໍ່ແຊບປານໃດ ກິນຢູ່ເຊນີ້ຖືວ່າໂອເຄເດ້. ກິນໂຕໜຶ່ງນີ້ກະ ຄັນມີເຂົ້ານີ້ກະອີ່ມເລີຍເດ້ ໂຕໜຶ່ງນີ້ກະ. ໄດ້ຢູ່ ໄດ້ຢູ່ບໍ່ຫຼາຍ ມີແຕ່ປາໃຫຍ່ ໆ. ນີ້ ແຍງຂອງບ່າວສອນນີ້ ປານ້ຳເນາະ ເພາະວ່າມັນບໍ່ຄ່ອຍໄດ້ເຫັນປາປານໃດຊ່ວງນີ້ ນ້ຳມັນຢາກອັນນັ້ນແລ້ວ ນ້ຳມັນບໍ່ແຫ້ງແລ້ວ. ອັນນີ້ບໍ່ແມ່ນປາເດີ ໂຕໃຫຍ່ນີ້ ນີ້ກະຕຸກໃສ່ແພັກ. ໄດ້ຈີ່ແລ້ວແຊບເນາະ ຢາກຈີ່ອີກ. ຈີ່ເລີຍ ໂຕໃຫຍ່ ຈີ່ເລີຍ ນີ້ ຈີ່ໂຕນ້ອຍເອົາກໍໄດ້ນະ ໂຕໃຫຍ່ກິນບໍ່ໝົດນະ. ກິນບໍ່ມີເຂົ້ານີ້ກະເພາະມັນຫັ້ນ. ນີ້ ເຊິງວັງນີ້ ໂອ້ຍ ປານ້ຳຫຼາຍອີ່ຫຼີຊັ້ນເລີຍ. ວັງນີ້ນີ້ ເອີ ນີ້ບ່ອນນີ້ ໂອ້ຍ ດຳເມື່ອກີ້ ຄັນຢາກຈັບຊື່ໆ ປານ້ຳນີ້ ຍະຖືໜ້າໄປແດ່ຫັ້ນ. ຕຶງແຮເລີຍ ງົມຈັບເອົາ. ເອີ ຫາວຫັ້ນເລີຍ. ຫາວມັນອອກເບິ່ງ ອອກເບິ່ງກໍຫີນດານຫັ້ນນະ. ໂອ້ ເປັນຫີນດານນະ. ຈັງມືລົງເນາະ. ຖືແຮລົງ. ກະດູກມັນກໍເຝົ້າໄຟຕໍ່ບັດນີ້. ຈີ່ໂລດເລີຍນີ້. ເອົາຈີ່ ມາເບິ່ງປາບາຄອນບັດນີ້ ນີ້ ໄດ້ປາກົດນ້ອຍ ແລ້ວກໍປາເຄິງນ້ອຍຕົວໜຶ່ງ ໄດ້ປັນກັນຕົວນີ້ແຫຼະເຮົານີ້. ນີ້ ເອົາໜ້າຍິງເດີ ຄັນບໍ່ມີໜ້ານີ້ຖືວ່າເອົາບໍ່ໄດ້. ປາຈາດກະຍິງເລີຍ ຊ່ວງນີ້ມັນລັກແຮງອີ່ຫຼີ ຄັນບໍ່ຍິງກະບໍ່ໄດ້. ເອົາ ຜິງໄຟກ່ອນ ແລ້ວກະຈີ່ປາກ່ອນ ຈັກໜ້ອຍຈັ່ງໃຫ້ຮູ້ສຶກຮ້ອນໆ ຈັ່ງຊິພາກັນກັບ ພີ່ນ້ອງເອີຍ. ນີ້ ຢູ່ນ້ຳຕະຫຼອດກໍໜາວແດ່ເນາະ ເຖິງວ່າມັນຊິຮ້ອນກໍໜາວຄືກັນແຫຼະ ລົງນ້ຳ. ໝໍ້ກໍ່ໄຟຄັກອີ່ຫຼີນີ້. ອ້າວ ຕອນນີ້ກະຈີ່ເລື້ອຍໆ ບ່າວສອນເພິ່ນວ່າຈີ່ໜ້ອຍໂຕໜຶ່ງແຫຼະ ມັນພໍກະເທີນເນາະ ເພິ່ນກະຈີ່ອີກເນາະ ເພາະວ່າແຮງກິນແຮງແຊບເນາະ. ນີ້ ປານ້ອຍແບບນີ້ພໍດີຄັກຂະໜາດເລີຍ ຈີ່ນີ້ ປາຈາດນ້ອຍນີ້ ພຸ້ນ ອີກສາມໂຕ ກິນໂຕນີ້ກະພໍແລ້ວບັດນີ້ ກັບເລີຍເວີຍ ເດິກແລ້ວພີ່ນ້ອງເອີຍ. ພີ່ນ້ອງເອີຍ ຊີວິດຕິດທຳມະຊາດກະແບບນີ້ແຫຼະນີ້ ໄດ້ບໍ່ຫຼາຍກະກິນເນາະ ກິນແຊບເນາະ ບໍ່ຫຼາຍກະ ໄດ້ຫຼາຍກະແຮງດີ. ອັນນີ້ໄດ້ໜ້ອຍກະຍັງດີເນາະ ດີກວ່າບໍ່ມີນີ້. ໂອ້ ແຊບຂະໜາດເລີຍແບບນີ້ນະ ເສຍດາຍທີ່ວ່າບໍ່ໄດ້ເອົາເຂົ້າມາມື້ນີ້. ໂອ້ ຜິດພາດແລ້ວ ມື້ໜ້າອີກ ໂອກາດໜ້າອີກພີ່ນ້ອງເອີຍ. ເບິ່ງນີ້ ສຸດຍອດ ສຸດຍອດ. ຕອນນີ້ເຮົາກໍກຳລັງຊິກຽມປັນປາເນາະ. ຍັງຖ້າອາສອນຈີ່ ເພິ່ນຍັງຈີ່ສອງໂຕ ສອງໂຕຫຼືໂຕໜຶ່ງນີ້ແຫຼະ. ສຸກແລ້ວບໍ່? ພຸ້ນລະໂຕປານີ້ແຫຼະ ນີ້ປາເຄິງ ແລ້ວກໍປາກົດໂຕໜຶ່ງ ນີ້ ແລ້ວກໍນີ້ ປັ້ນໃຫ້ມັນລະອຽດລະອຽດເລີຍນີ້. ຍັງຫຼາຍກວ່າໝູ່. ໂອ້ຍ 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 ຢຸດ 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 ຍັງບໍ່ຕາຍເລີຍນີ້. ໂອ້ ເບິ່ງປານ້ຳເຕີບ ຂະໜາດໜ້າຍິງແລ້ວຍັງບໍ່ຕາຍເລີຍ. ໂອ້ ປານ້ຳນັ້ນນະເນາະ. ລົງຕະກົກແລ້ວນະ. ເອົາ ເບິ່ງ ເຮົາເຮັດແບບນີ້ ນີ້ ຖືກແລ້ວ ແຫຕຶງນີ້ ຕາມ ເນາະ ທາງບ້ານກໍໂທມາວ່າ ເອົາມາຝາກໃນສອງໂຕ ກໍເລີຍ ຈົ່ງໄວ້ສອງໂຕໃຫ້ລາວ. ເອົາເລີຍ ຖືກແລ້ວບໍ່? ຖືກແລ້ວ. ອ່ະ ໂອເຄແລ້ວບັດນີ້ ເອົາໂຕໃດກໍເອົານີ້ ເອົາເລີຍ ເອົາ ຈະເອົາໂຕນັ້ນໃຊ່ໄໝ? ປັ້ນໃຫ້ຮຽບຮ້ອຍແລ້ວນີ້ ເອົາພໍລະ ໂອ້ຍ ອ່ະ ເອົາ ເອົາແລ້ວນະ ເອີຍ ນີ້ກໍໃຫຍ່ເລີຍໂຕນີ້ ເບິ່ງນີ້ ເອົາເລີຍ ໃສ່ແຍງເລີຍ ໃສ່ແຍງເລີຍ ບໍ່ຕ້ອງຫຍິບມາຫຍິບໄປອີກເດ້. ເອົາເລີຍ ພໍແລ້ວນະ ນີ້ກໍ ຕຶງເຊື່ອມກັນ ເອົາ ໂອ້ຍ ພໍ ພໍ ນີ້ ເຈົ້າຫຼາຍແລ້ວ ນີ້ ຫຼາຍແລ້ວນີ້ ໃຫຍ່ເລີຍໂຕນີ້ກະ ເອົາໂລດ ເອົາໂລດນະ ເອົາ ເຈົ້າທຸງ ນີ້ນະ ຍັດເຮົາແລ້ວ ນີ້ ໂອ້ຍ ຂີ້ຄ້ານຢາກໃສ່ປານເນາະ ເອົາໝົດເລີຍນີ້ ອ່ະ ບໍ່ຢ້ານລື່ນດອກ ນີ້ເນາະ ເອົາ ໄດ້ແລ້ວບັດນີ້ ໄດ້ສ່ຳນີ້ ມື້ອື່ນບໍ່ ລົງກາງຄືນບໍ່? ອັນນີ້ກໍມາຝາກ ກໍລົງມື້ນັ້ນ ຖືເດີນນາກາງ ບັກເຂັມນີ້ ບັກເຂັມໂທມາວ່າ ລົງໄປກາດປາ ມີປາກໍມາຝາກແດ່ເດີ ເອົາໄປຝາກລາວໂຕນີ້ ສອງໂຕນີ້ ໄປບັດນີ້ ກັບບັດນີ້. ລົງມື້ອື່ນນີ້ແຫຼະ ມື້ອື່ນລົງຕໍ່ບໍ່? ບໍ່ໄດ້ເຂົ້າວຽກກໍລົງກ່ອນເນາະ ລົງເນາະ ແຫມື້ອື່ນ ເອົາແຫມາບໍ່? ໄປ ຄັນວ່າຢູ່ເຮືອນມັນຮ້ອນ ແລ້ວກະພາກັນລົງຕໍ່. ມາມື້ນີ້ຖືເຂົ້າ ຖື ຖືເຂົ້າບໍ່ມື້ອື່ນບໍ່? ໂອເຄ. ເອົາບັກຊຽງມານຳ. ໄປບັດນີ້ ກັບບັດນີ້ ຍັງ ຄົບແລ້ວບໍ່? ໂອ້ຍ ມາແລງນາຍພານເພິ່ນເນາະ ໄປ ຍ່າງກ່ອນ. ໄປໝົດແລ້ວ. ເຊື່ອວ່າທາງວະ ທີ່ເນາະ ບ່າວສອນເພິ່ນເສຍໃຈໃສ່ເລກບໍ່ຖືກ. ເອົາ ໂອເຄພີ່ນ້ອງເອີຍ ຕອນນີ້ກະກຳລັງເດີນທາງກັບເນາະ ແລ້ວກະບ່າວຄອນກະຊິຂໍຈົບຄລິບນີ້ພຽງເທົ່ານີ້ກ່ອນ ແລ້ວກະມື້ອື່ນເຈີກັນໃໝ່ເນາະ. ມື້ອື່ນບ່າວສອນເພິ່ນບອກວ່າ ຖືເຂົ້າຖືນ້ຳມາກິນຢູ່ເຊນີ້ເລີຍເນາະ. ເອົາ ຝາກກົດໄລກົດແຊພີ່ນ້ອງເອີຍ ຂໍຈົບກ່ອນເນາະ ມື້ອື່ນເຈີກັນໃໝ່.